ທຸກເດືອນມີແຕ່ບຸນ ທຸກເດືອນກິນແຕ່ເຫຼົ້າ ກິນເຫຼົ້າມາແລ້ວກໍຂັບລົດ ເມົາ ເມົາແລ້ວຂັບ ອຸບັດຕິເຫດເກີດຂຶ້ນເກືອບເຄິ່ງໜຶ່ງນີ້ແມ່ນເມົາແລ້ວຂັບເບິດເນາະ. ສາມມາ ຖະໜົນຫົນທາງບ້ານເຮົານີ້ກໍບໍ່ສະດວກສະບາຍ ຄັບແຄບແອອັດ ບາງບ່ອນກໍເປັນຂຸມເປັນໂນນ ເສັ້ນຖອກເສັ້ນໄຟ ເສັ້ນທາງກໍບໍ່ມີໄຟເຍືອງ ອີ່ຫຍັງຕ່າງໆ ເປັນມືດກຳ ອີ່ຫຍັງຕ່າງໆ ມັນກໍພາໃຫ້ເກີດອຸບັດຕິເຫດເນາະ. ຢູ່ບ້ານເຮົານີ້ມີຮີດຄອງປະເພນີທີ່ສວຍງາມຢູ່ ແຕ່ວ່າຢາກມີຮີດ 12 ຄອງ 14 ທີ່ຕິດພັນກັບເຫຼົ້າກັບຢານີ້ຫຼາຍໂພດ. ຄັນເຮົາຫຼຸດຜ່ອນໂຕນີ້ ເຮົາຄືຊິຮັ່ງຊິມີ ຂ້າພະເຈົ້າຄິດວ່ານັ້ນນະ. ທຸກເດືອນມີແຕ່ບຸນ ທຸກເດືອນກິນແຕ່ເຫຼົ້າ ກິນເຫຼົ້າມາແລ້ວກໍຂັບລົດ ເມົາ ເມົາແລ້ວຂັບ ອຸບັດຕິເຫດເກີດຂຶ້ນເກືອບເຄິ່ງໜຶ່ງນີ້ແມ່ນເມົາແລ້ວຂັບເບິດເນາະ. ມັນເປັນແນວນັ້ນ ຄວນແກ້ໄຂບໍ່ ຂ້າພະເຈົ້າວ່າ ຫຼືວ່າແນວໃດ? ທາງວັດທະນະທຳກໍເວົ້າໄປແລ້ວມື້ກີ້ນີ້ ຄວນມີວິທີການຕື່ມບໍ່? ງານສົບຊິເຮັດສ່ຳໃດ? ງານດອງຊິເຮັດສ່ຳໃດ? ງານປະເພນີນີ້ຊິເຮັດຄືແນວໃດ? ຕ່າງປະເທດເຂົາເຮັດປີໜຶ່ງມີແຕ່ເທື່ອດຽວ ເຮົານີ້ປີໜຶ່ງ 24 ເທື່ອເດ້ ຍັງຮີດ 12 ກໍເຮັດ 12 ເທື່ອ ຍັງຄອງ 14 ກໍເຮັດ 14 ເທື່ອ ຍັງບໍ່ທັນໄລ່ວ່າຂຶ້ນເຮືອນບໍ່ ຮັບໜ້າທີ່ໃໝ່ ເລື່ອນຊັ້ນເລື່ອນຕຳແໜ່ງເຂົ້າອີກ ເກີດລູກເກີດເຕົ້າຕ່າງໆ ຮັບໂຊກຮັບໄຊ ຍັງຫຼາຍກວ່ານັ້ນອີກ. ຍາມໃດກໍແມ່ນເມົາເທົ່ານັ້ນ ເມົາແລ້ວເງິນຫັ້ນກໍເບິດອີກ ເງິນເດືອນ 100 ໜຶ່ງ 200 ໝູ່ມາກິນນີ້ ຕິດໜີ້ມາກິນ ເຮັດນາເຂົ້າບໍ່ທັນສຸກ ຂາຍເຂົ້າຂຽວມາຊື້ເຫຼົ້າໃຫ້ໝູ່ກິນ ເປັນແນວນັ້ນນະ ຄົນລາວ ຄວນແກ້ໄຂບໍ່ ຂ້າພະເຈົ້າວ່າແນວນີ້. ໂຕນີ້ນີ້ແມ່ນສາເຫດໜຶ່ງ ເມົາແລ້ວຂັບເນາະ. ສອງມານີ້ແມ່ນວ່າເຕັກນິກລົດຫັ້ນນະ ລົດເຂົາຖິ້ມໄດ້ຢູ່ຕ່າງປະເທດ ຊື້ມາໃຊ້ເນາະ. ຈົນພໍ່ເຖົ້າ ຂໍໂທດນຳອະດີດການນຳ ເພິ່ນວ່າລົດຫັ້ນບໍ່ແມ່ນລົດເກົາຫຼີເດີ ລົດຫັ້ນເກົ່າອີ່ຫຼີ ເພິ່ນວ່າແນວນັ້ນເນາະ ເນາະ. ລົດຫັ້ນບໍ່ແມ່ນລົດຮຸ່ນໃດ ຮຸ່ນມັນເນາະ ເອົາມາໃຊ້ ໃຊ້ແລ້ວບໍ່ມີເຕັກນິກມັນກໍຕຳບັດ. ສາມມາ ຖະໜົນຫົນທາງບ້ານເຮົານີ້ກໍບໍ່ສະດວກສະບາຍ ຄັບແຄບແອອັດ ບາງບ່ອນກໍເປັນຂຸມເປັນໂນນ ເສັ້ນຖອກເສັ້ນໄຟ ເສັ້ນທາງກໍບໍ່ມີໄຟເຍືອງ ອີ່ຫຍັງຕ່າງໆ ເປັນມືດກຳ ອີ່ຫຍັງຕ່າງໆ ມັນກໍພາໃຫ້ເກີດອຸບັດຕິເຫດເນາະ. ອີກອັນໜຶ່ງລະແມ່ນວ່າເລື່ອງໃບຂັບຂີ່ ຄົນຂັບບໍ່ເປັນ ວ່າຕັ້ງແຕ່ມີເງິນຊື້ ຊື້ມາຂັບໂລດ ບໍ່ຄືບ້ານເຂົາ ເຈົ້າຕ້ອງໄປເສັງ ມີໃບຂັບຂີ່ຄັກແນ່ ໄດ້ຮັບອະນຸຍາດຄັກແນ່ບໍ່? ອັນນີ້ບໍ່ ນັ່ງຢູ່ເຮືອນ ເສັງຢູ່ເຮືອນ ໄດ້ໃບຂັບຂີ່ ເອົາເງິນຈ່າຍໄປເອົາມາບໍ່ ຫຼືແນວນັ້ນບໍ່ ຫຼືວ່າແນວໃດ? ອັນນີ້ກໍຂໍອະໄພ ໄດ້ໃບຂັບຂີ່ມາສຳບາຍເນາະ. ຂີ່ແລ້ວກໍຕຳຫຼວດວ່າໃຫ້ເຈົ້ານັບຖືກົດຈະລາຈອນແດ່ ບ່ອນມັນບໍ່ໃຫ້ຂັບໄວກໍບໍ່ໃຫ້ຂັບໄວ ໄປຈັບກ້ອງຄວາມໄວໃສ່ກໍມາດ່າວ່າພວກເຮົານີ້ຫາເງິນຫາຄຳເນາະ. ແລ້ວໄປກວດວ່າໃຫ້ເຈົ້າໃສ່ໝວກກັນນັອກແດ່ ກໍບໍ່ໃສ່ ຖຽງຕຳຫຼວດອີກ. ບາງຄົນກໍວ່າ ຊົງຜົມຂ້ອຍຊິໄປດອງນີ້ ຂ້ອຍຊິໃສ່ໄດ້ແນວໃດ? ມັນຊິບໍ່ເສຍຊົງຜົມບໍ່? ກໍວ່າແນວນັ້ນ ກໍມີຫຼາຍຄົນເປັນແນວນັ້ນເນາະ ກໍເລີຍບໍ່ໃສ່. ບັດເກີດອຸບັດຕິເຫດມາ ມັນກໍຕາຍ ເປັນແນວນັ້ນນະ. ເມື່ອກີ້ນີ້ ອົງການສະຫະປະຊາຊາດມາພົບຂ້າພະເຈົ້າ ລາວມາພົບມີແຕ່ວຽກດຽວ ລາວວ່າ ເຮົາຊິລະດົມໝວກກັນນັອກມາຊ່ວຍພວກສະຫາຍ ໃຫ້ພວກສະຫາຍລະດົມຊ່ວຍເຮົາ ໃຫ້ຄົນນີ້ໃສ່ໝວກກັນນັອກ. ພວກເຮົາວ່າເຫັນດີ ດຽວນີ້ເຮົາກໍແຕ່ງຕຳຫຼວດອອກພາກສ່ວນໃໝ່ນີ້ອອກໄປກວດ ບໍ່ມີຫຍັງໃຫ້ເວົ້ານຳພວກຂີ່ລົດບໍ່ໃສ່ໝວກກັນນັອກນີ້ຕື່ມ. ແລ້ວກະສາເຫດອີກອັນໜຶ່ງແຫຼະ ແມ່ນວ່າພວກເຮົານີ້ ຮ້ານເຫຼົ້າຮ້ານຢາ ການຄ້າຂາຍເຫຼົ້າຂາຍຢານີ້ມັນເກີນກຳນົດ. ໃຜຢາກຕົ້ມກິນກໍຕົ້ມກິນ ໃຜຢາກຊື້ມາກິນກໍກິນ ລາຄາຖືກລາຄາແພງກໍຢ່າ ຮ້ານໂຮງເປີດຊະຊາຍ ກາຍໂມງກາຍເວລາ ເດິກດື່ນທ່ຽງຄືນ ໝົດຄືນຮອດແຈ້ງເນາະ ອະນຸຍາດ ເປີດແລ້ວ ພວກເຮົາເຫັນ ພວກເຮົາຈຶ່ງນຳໄປແກ້ໄປໄຂ. ອັນນີ້ກໍຊິໄດ້ລົມກັນຕື່ມກັບວັດທະນະທຳ ກັບການຄ້າ ກັບການອະນຸຍາດຕ່າງໆນີ້ແຫຼະ. ເຮົາຄິດວ່າທັງໝົດນີ້ປະສານກັນ ຈັ່ງຊິແກ້ໄດ້. ຄັນຊັ້ນແກ້ບໍ່ໄດ້ດອກ ໃຫ້ຕຳຫຼວດແກ້ບໍ່ໄດ້. ຕຳຫຼວດມີແຕ່ສຶກສາອົບຮົມ ບໍ່ໃຫ້ເຈົ້າຂັບໄວ ບໍ່ໃຫ້ເຈົ້າຂັບຜິດກົດຈະລາຈອນ ບໍ່ໃຫ້ຈອດຊະຊາຍເນາະ ບໍ່ໃຫ້ລ່ວງໄຟດຳໄຟແດງເທົ່ານັ້ນ. ໄຟແດງນີ້ກໍບໍ່ແມ່ນພວກເຮົາອີກໃດ໋ ໄຟເຍືອງທາງບໍ່ແມ່ນພວກເຮົາ ແມ່ນກະຊວງໂຍທາ ຊິໄດ້ປະສານກັນຕື່ມເບິດອີກເນາະ. ເພິ່ນເປີດໄວເປີດຊ້າ ເບື້ອງລົດຫຼາຍເປີດໄວ ເປີດໄລຍະເວລາສັ້ນໆ ເບື້ອງລົດນ້ອຍເປີດຍາວໆ ມັນກໍເຮັດໃຫ້ແອອັດແອອັ່ງຢູ່ຫັ້ນ. ມັນກໍບໍ່ແມ່ນເຮົາອີກ ເລື່ອງໄຟນີ້ ກໍເລື່ອງໂຍທາອີກ. ເຮົາເວົ້າຫຼາຍເທື່ອ ສະເໜີຫຼາຍເທື່ອ ເພິ່ນກໍຍັງຄືເກົ່າ. ມີບາງເທື່ອຢ້ານມັນຫຍຸ້ງຍາກຫຼາຍ ແຕ່ງຕຳຫຼວດໄປຢືນເປີດຢືນປິດຖ້າຢູ່ຫັ້ນເນາະ ຈົນເຂົາລະບາຍອອກແລ້ວເບິດ ຈັ່ງອັນນີ້. ຈັ່ງຊັ້ນບັນຫາອຸບັດຕິເຫດນີ້ ຂ້າພະເຈົ້າຄິດວ່າ ສາມສີ່ຫ້າກະຊວງພວກເຮົານີ້ ຫັນໜ້າຫາກັນແລ້ວເວົ້າກັນຊະ ໃຜມີຄວາມຮັບຜິດຊອບດ້ານໃດເນາະ. ໂຍທາກໍຮັບຜິດຊອບຖະໜົນຫົນທາງ ເວົ້າເລື່ອງໄຟອຳນາດຕ່າງໆເນາະ. ຖະແຫຼງຂ່າວວັດທະນະທຳກໍເວົ້າເລື່ອງຮ້ານເຫຼົ້າ ຮ້ານເບຍ ຮ້ານບັນຖອກບັນເທີງ ຫຼືວ່າການຄ້າ ເວົ້າເລື່ອງການຊື້ການຂາຍເຫຼົ້າຢາຕ່າງໆ ເວົ້າເລື່ອງຖະໜົນຫົນທາງ ເວົ້າເລື່ອງການນຳເຂົ້າການຄ້ານີ້ ເອົາລົດເອົາລາງເຂົ້າມາ ເຕັກນິກແນວໃດແນວໃດ ມັນຕ້ອງໄດ້ເວົ້າກັນເບິດແນວນີ້ ມັນຈັ່ງຊິເຮັດໄດ້. ແຕ່ວ່າບັດສະຫຼຸບມາ ບັດສຸດທ້າຍກໍແມ່ນວ່າຕຳຫຼວດ ຄະດີເກີດຂຶ້ນແມ່ນເຮົາຮັບຜິດຊອບ ແກ້ໄຂບໍ່ໄດ້ ແກ້ໄຂຖືກກະດ່າ ແກ້ໄຂບໍ່ຖືກ